ອື້ອຍແລ້ວ ຍັງເປັນໝູ່ກັບແມ່ໃຫຍ່ນີ້ແຫຼະ. ສາມຄົນ. ສະບາຍດີຍາມແລງ. ເຮົາມີແຕ່ເຮົາຜູ້ດຽວເທົ່ານັ້ນ ເປັນເຕີເຈົ້າ. ຄຸນແມ່ອາການດີຂຶ້ນແລ້ວຈ້າພີ່ນ້ອງ ເຂົ້າຢາແລ້ວ ເຂົ້າຢາໄປກໍສາມເຂັມແລ້ວ ສະໂລມອີກ ຕອນນີ້ກໍລຸກມາກິນເຂົ້າ ກິນເຂົ້າຕົ້ມ ກິນເຂົ້າປຽກ ກິນເຂົ້າປຽກ. ກິນກະແຊບຢູ່ບໍ່ແມ່? ແຊບກະຍັງຢູ່ບໍ່ ປາກກະໄດ້. ແມ່ ຄືລົມແທ້ ແມ່ ແມ່ ຄືລົມແທ້. ລົມໄດ້ມື້ນີ້ນະ. ຫົວເຊົາປວດລະ ເຊົ້າຊຸມນີ້ກໍກິນຢາ ຜູ້ເຝົ້າກໍກິນໄປສອງເມັດ ຢານີ້ປວດຫົວ. ສະບາຍດີປ້າລຸງ. ສະບາຍດີປ້າລຸງ. ແມ່ ນ້ຳຫຍັງ? ອັນນີ້ນ້ຳເກືອແຮ່ ນ້ຳເກືອແຮ່. ກິນຢູ່ບໍ່ລູກ? ກິນໂລດ ໃຫ້ແມ່ໃຫຍ່ກິນຊະກ່ອນ ລະເຝົ້າອອກແຕ່ໂຮງໝໍ ຢາກໍໄປກິນຢູ່ນອກລູກ. ອັນນີ້ກໍປີກໝູ ຢາກກິນນ້ຳຫຍັງ? ຮະ? ນ້ຳເປົ່າຢູ່ລົດ ບໍ່ໄດ້ລົງ ມີແຕ່ນ້ຳເກືອແຮ່ແມ່ໃຫຍ່. ເອົາບໍ່? ກິນນົມບໍ່? ບໍ່ ໄປກິນນ້ຳ ໄປກິນ ໄປກິນບໍ່ນ້ຳເກືອແຮ່ ກິນບໍ່ນີ້ນະ? ບໍ່ ຊັ້ນກໍໄປນຳພໍ່ໄປ ໄປກິນນຳພໍ່ໄປ. ບໍ່ຢາກກິນນ້ຳ. ບໍ່ຢາກກິນນ້ຳ. ໃຫ້ແມ່ໃຫຍ່ດູດກ່ອນຈັກໜ່ອຍ ແລ້ວກະເອົາໃຫ້ຫຼານ. ເຈົ້າບໍ່ກິນຊະບໍ່? ເຮົາບໍ່ກິນ ເຮົາບໍ່ມັກກິນ. ກິນໄດ້ຢູ່ ງາດຳ ຊິເປັນຫຍັງ ກິນໂລດ ແຕ່ຢ່າກິນຫຼາຍ ເຮົາບໍ່ໄດ້ກິນຄູ່ມື້. ເຈົ້າຕີມັນກໍບໍ່ໄດ້ໂທມາສະໜາມເດ້ ເຮົາຊິຖ່າຍໂທລະສັບ. ກິນໄດ້. ອ້າວ ເຈົ້າຕີລາວກໍຊິໄປຈ່າຍໃຫ້ເຈົ້າຕີຫຍັງ? ບໍ່ ເຮັດໄດ້ຫັ້ນນະ. ມື້ນີ້ແຫຼະ ເຮົາວ່າເຮົາບໍ່ກ້າລຸກ ເຮົາວ່າໄດ້ແຕ່ນອນ. ມັນຊື້ໃຫ້ຜູ້ເຖົ້າ. ເຮັດໄດ້ແມ່ບໍ່? ມີແຕ່ໃຫ້ກິນງາດຳ. ໂອ້ຍ ໄປເຮັດໄປຊິບໍ່ຢ້ານ ຄືບໍ່ຢ້ານ ຕົກໃຈ ເລີຍ ນ້ຳຕານໄດ້ກິນໄດ້. ເຮົາກໍບໍ່ຈ້າງຄືກັນ ເຮົາເປັນ ຄືບໍ່ໄດ້ເຄີຍກິນນ້ຳປຽກ. ແຕ່ວ່າເຮົາເປັນກາງຄືນ ເຮົາບໍ່ ແຕ່ເຮົາເປັນນັ້ນນະ ບໍ່ຈັກເຮົາກິນຫຍັງ. ຄຸນແມ່ກໍມີແຮງແດ່ແລ້ວພີ່ນ້ອງເອີຍ ມື້ນີ້ ໂອ້ຍ ມື້ອື່ນກໍໄດ້ອອກແຫຼະ ລຸກມານັ່ງກິນເຂົ້າແລ້ວ. ເພິ່ນວ່າຢູ່ເຮືອນນະປວດຫົວຈົນຊິຕາຍ ເມັດເລືອດຂາວຂຶ້ນສູງ ໄຂ້ບໍ່ລົງ ກິນຢາພັດເຊົາ. ຖ້າເພື່ອເຮົາຊິຮູ້ເມື່ອເດ້ ລືມ. ບໍ່ກິນໝໍນີ້ ໃຫ້ແຕ່ເຮົາບໍ່ໄດ້ພັກ ໃຫ້ເຮົາບໍ່ໄດ້ພັກ ແລ້ວກໍກ່ອນ ແຕ່ເຮົາລຸກ ລືມແນ່ໆ ນອນເມື່ອປະກະຕູບໍ່ໄດ້ມີຫຍັງ. ມື້ນີ້ບໍ່ມີແສງແດດເລີຍເນາະ. ຂະໜາດເມື່ອ ຂະໜາດເມື່ອມາ ກູນອນໃສ ກູນອນໃສເນາະ ບ່ອນໃດເນາະ ກູນອນເນາະ ມີປະກະຕູເນາະ ແນມມາ. ບັດອັນຕື່ນມາພາກັນລົງໜ້າລົງຫຼັງ ຈັກໂຕໃດທາງໃຕ້ ຈັກໂຕໃດທາງເໜືອ ຢູ່ພຸ້ນວ່າ. ກໍຈະເມື່ອ ເຈົ້າແມ່ກະເຖົ້າຍັງໄງ ເອົາແມ່ ແມ່ກະເຖົ້າຢູ່ປະກະຕູນີ້ ເຊົາປວດແມ່ນບໍ່? ເຂົາຈັບມາຂຶ້ນເໜືອ ເອົາເໝືອນຜູ້ໂລກລົງອີກບໍ່? ສະແດງ ສະແດງວ່າເມັດເລືອດ ເມັດເລືອດຂາວ ມືກະເຈັບ. ເຈົ້າໃສ່ຢາ ເຂົາອອກນັ້ນເນາະ ສາມຫຼອດ. ແຕ່ກີ້ນະເປັນ ອັບເດດອາການຄຸນແມ່ຈ້າ ພີ່ນ້ອງ ດີຂຶ້ນແລ້ວ ດີຂຶ້ນຫຼາຍ ດີຂຶ້ນກວ່າຢູ່ເຮືອນຫຼາຍ ດີແລ້ວມາໂຮງໝໍນະ. ລູກຊວນມາແຕ່ຫຼາຍມື້ແລ້ວແຫຼະ ແຕ່ວັນທິດພຸ້ນວ່າຊິເອົາມາຫາໝໍນະ ເພິ່ນບໍ່ມາ ເພິ່ນມີແຕ່ວ່າໄຄແດ່ ໄຄແດ່. ບັດມື້ຄືນນີ້ເມັດເລືອດຂາວຂຶ້ນສູງ ນອນບໍ່ໄດ້ຕິ ເຈັບແຮງ ເຈັບປວດແຮງ. ແມ່ນຫຍັງບັດຖົມຖິ້ມ ຜູ້ລາງຄົນ ຜູ້ລາງຄົນກິນນົມໄປຖົມຖິ້ມ ມັນບໍ່ແຊບ. ຈຸເພິ່ນເຄີຍກິນແຕ່ນົມປ່ຽວ. ຢາກວ່າເຮົາຊື້ໃຫ້ຜູ້ເຖົ້າ ເຮົາມີແຕ່ຊື້ນົມປ່ຽວ ນົມອັນນີ້ເຈົ້າບໍ່ມັກເນາະ. ແມ່ຢາກກິນ ແມ່ຢາກກິນໝາກສົ້ມອະ. ເທິງນົມປ່ຽວນະ ມັນຊິ ມັນຊິເຫັນພວກວັນຕະວັນກິນໄດ້ແດ່. ແຕ່ແມ່ໃຫຍ່ກິນກ່ອນລູກ ຍັງຢູ່ຖົງໜຶ່ງ ລຸງຊື້ສອງຖົງ. ອັນບໍ່ນ້ຳເລີຍ ແຫ້ງເລີຍ. ແມ່ໃຫຍ່ກິນຊະ. ຈະນອນກັນແລ້ວ. ນອນນຳເອື້ອຍເດີ ມື້ແລງເດີ. ໄປຫຼິ້ນກ່ອນແລ້ວ ມືດຕື່ມ. ແມ່ກໍ ເມືອ ບໍ່ມາ. ດຽວໂທລະສັບມາ. ເອີ ເມືອໂລດ ເມືອແລ້ວກໍພາກັນນອນ ໂທລະສັບກໍຫຼັບ ເອື້ອຍພາເດີ ພາອອກນອນກັບອ້າຍເທບ ນອນຄົນລະຂ້າງ. ຄືນຳມັນກໍບໍ່ມີບ່ອນນອນນະ. ມັນຫຼັບແລ້ວກໍປ່ອຍອຸ້ມມັນໄປໄດ້ຂອງຜູ້ໃຫຍ່. ນອນນຳພໍ່ໃຫຍ່ກໍໄດ້ ເບິ່ງໂທລະສັບໃຫ້ເອື້ອຍພາມານອນກ່ອນ ເອື້ອຍພາມານອນກ່ອນ ແລ້ວກໍຫຼັບຢູ່ຫ້ອງພໍ່ໃຫຍ່ເດີ. ເພິ່ນຢ້ານເຮົາຕົກໃຈ ເພາະວ່າເດັກນ້ອຍເພິ່ນບໍ່ໃຫ້ນອນໂຮງໝໍນະ ລູກ ບໍ່ມີຫ້ອງນອນ. ມີຄົນໄຂ້ຢູ່ສາມຕຽງ ພີ່ນ້ອງເອີຍ. ໄດ້ຍິນຢູ່ສຽງເວົ້າ ແຕ່ວ່າກໍຕອບ ຢູ່ໂຮງໝໍເມືອງໄຊພູທອງ ພີ່ນ້ອງຈ້າ ສະອາດສະອ້າງດີຢູ່ໃດ໋ ມີຄົນໄຂ້ຢູ່ສາມຄົນ. ໂຮງໝໍເມືອງ ໂຮງໝໍເມືອງເຮົາເອງຈ້າ ໃຄແຕ່ມັນໃກ້ບ້ານ ພີ່ນ້ອງເອີຍ ເປັນຫຍັງເຮົາກໍແລ່ນມາຫາໝໍ ແມ່ແກ່ນເປັນຍາມໃດກໍແລ່ນມາຫາໝໍ ກະເຊົາເມືອ ຍັງໄຄ ໂຮງໝໍເຮົາຢູ່ໃກ້ ເຮົາແລ່ນມາຄາວດຽວ. ໜາວບໍ່ລູກ? ບໍ່ໜາວບໍ່? ດຽວຊິໄດ້ບໍ່ໄດ້ເຊັດລູກ ຕາຍແລ້ວ ກະດາດເຊັດຊູລູກເອົາມາໃຫ້ລົດ ດຽວປ້າເມືອມາແລງ ປ້າຊິມາຊື້ ເປັນກະຕຸກແລ້ວຊິເອົາມາ. ຊິນຸ່ງບໍ່ນີ້ເສື້ອນີ້? ຈັກເດ້ ບໍ່ນຸ່ງນຳກັນ ບໍ່ທັນໄດ້ເມືອ ຖ້າເອື້ອຍຟ້າມາປ່ຽນກ່ອນລູກ ເອື້ອຍຟ້າມາປ່ຽນຊະກ່ອນ ເອື້ອຍຟ້າເລີກໂຮງຮຽນກ່ອນ. ເຈົ້າວ່າຈະປ່ຽນລະພາຂອງປີໜ້າ ບໍ່ໄດ້ໜ້າປ່ຽນແລ້ວ ບໍ່ໄດ້ມີໄຂ້ ບໍ່ ປາຍປີນີ້ ໜາວຊື່ໆ ໜາວລົມເນາະ ເຮົາກໍຍັງໜາວ ປ່ຽນລະພາ ຄີງຄືຈັ່ງບໍ່ໄດ້ຮ້ອນປານໃດ. ເຈັບຫົວ ກິນຈົນເບິດພີ່ນ້ອງເອີຍ ເຫຼືອແຕ່ນ້ຳ ກິນແຊບຢູ່ໃດ໋ອັນນີ້. ນອນບັດນີ້ ນອນ ກ່ອນນອນ. ວິນ ວິນ ຢ່າຕີເອື້ອຍເດີ ແມ່ປ້າຢູ່ໂຮງບານ. ເຈັບຫຼາຍ ຂາແຂ້ງກໍເຊົາເຈັບ. ເອົາເອື້ອຍນອນນຳເດີ. ແຕ່ກີ້ມັນໜັກຄຶກໆເດ້ ໜັກຈົນຍ່າງບໍ່ໄດ້ ຊິລອຍ. ຜູ້ໃດດ່າບໍ່ຢາກມາແລງ ບໍ່ຢາກໂທມາ ຍ່າງໄປມັນກໍເບົາ ບໍ່ແຊບ. ແລ້ວແຕ່ ກິນໄດ້ກໍກິນ ກິນໄດ້ກໍຢ່າ ບໍ່ແຊບກໍບໍ່ກິນ ມັນຊິປວດຫົວ. ເອີ ແມ່ບອກ ແມ່ປ້າບໍ່ໄດ້ບອກ ກິນພໍໄດ້ໃຫ້ລູກໃຫ້ຫຼານ ອັນນັ້ນ ສາວບີຊື້ມາຝາກ. ຕອນໄປໂທຂະ ສາວບີຊື້ອັນດີນາ ງາດຳມາຝາກ ອີແມ່ໃຫຍ່ກິນບໍ່ໄດ້ຊ້ຳບີເອີຍ ຄິວ ເພິ່ນບໍ່ເຄີຍກິນ ເຄີຍກິນແຕ່ນົມປ່ຽວ ແມ່ໃຫຍ່ແກ້ວນັ້ນ ລູກກໍຊິຊື້ນົມປ່ຽວມາໃຫ້ກິນພີ່ນ້ອງຈ້າ. ໄປ ໂອເຄ ອອກໄປປ້ອນເຂົ້າຫຼານກ່ອນຈ້າພີ່ນ້ອງ.